ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ເນັ້ນຫ້າບັນຫາສຳຄັນ ວຽກງານການເມືອງ ແລະ ເສດຖະກິດສັງຄົມ. ກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກ ສະໄໝທີ 11 ໄດ້ດຳເນີນມາແຕ່ວັນທີ 19 ຫາ 23 ພຶດສະພາ 2025 ທີ່ສຳນັກງານສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ແລະ ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ຄະນະບໍລິຫານງານສູນກາງພັກໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ເງິນຕາໃນ 6 ເດືອນຕົ້ນປີ 2025, ຕີລາຄາຜົນການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກເມືອງ, ນະຄອນ, ບັນດາຮາກຖານພັກອ້ອມຂ້າງ, ສູນກາງ ແລະ ທ້ອງຖິ່ນ, ພິເສດ ໄດ້ປຶກສາຫາລື ແລະ ມີຄວາມເຫັນຊີ້ນຳຕໍ່ບັນດາຮ່າງເອກະສານ ທີ່ຈະນຳລາຍງານຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເປັນລະບົບ, ອັນໄດ້ສ່ອງແສງໃຫ້ເຫັນເຖິງຄວາມຮັບຜິດຊອບຂອງຄະນະບໍລິຫານງານສູນກາງພັກ, ສະແດງເຖິງຄວາມມີຊີວິດຊີວາຂອງການເສີມຂະຫຍາຍປະຊາທິປະໄຕ, ສະຕິປັນຍາລວມໝູ່ ຢູ່ພາຍໃນພັກ ໃນການບູລະນະແນວທາງການເມືອງ ແລະ ແນວທາງການຈັດຕັ້ງຂອງພັກເຮົາໃຫ້ຖືກຕ້ອງ, ແທດເໝາະ, ສອດຄ່ອງ, ຮັດກຸມ ແລະ ສົມບູນຂຶ້ນຢ່າງຕໍ່ເນື່ອງ. ລັດຖະບານ ແລະ ອົງການປົກຄອງທ້ອງຖິ່ນຂັ້ນຕ່າງໆ ມີຄວາມພະຍາຍາມສູງໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ການຍູ້ຂະບວນການດ້ານຕ່າງໆໃຫ້ປະເທດເຮົາສືບຕໍ່ຮັກສາໄດ້ສະຖຽນລະພາບທາງການເມືອງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ສາມາດຜ່ານຜ່າ ແລະ ແກ້ໄຂບັນຫາເຄັ່ງຮ້ອນໄດ້ໂດຍພື້ນຖານ, ການພັດທະນາເສດຖະກິດສັງຄົມຮັກສາໄດ້ຈັງຫວະການຂະຫຍາຍຕົວຢ່າງຕໍ່ເນື່ອງ, ການຜະລິດສິນຄ້າ, ການຈັດເກັບ ແລະ ການຄຸ້ມຄອງງົບປະມານ ແມ່ນປະຕິບັດໄດ້ຕາມຄາດໝາຍ, ເຊິ່ງໃນໄຕມາດທີ 1 ປີ 2025 ເສດຖະກິດຂະຫຍາຍຕົວໃນລະດັບ 4.5 ເປີເຊັນ. ການດຳເນີນກອງປະຊຸມໃຫຍ່ອົງຄະນະພັກເມືອງ, ນະຄອນ ແລະ ຮາກຖານພັກ ມາຮອດປັດຈຸບັນ ສຳເລັດ 143 ອົງຄະນະພັກ ເທົ່າກັບ 96.62 ເປີເຊັນ ແລະ ຈະສຳເລັດທັງໝົດພາຍໃນເດືອນມິຖຸນາ 2025 ເປັນພື້ນຖານ ແລະ ບົດຮຽນໃຫ້ແກ່ການກະກຽມ ແລະ ດຳເນີນກອງປະຊຸມໃຫຍ່ຢູ່ຂັ້ນແຂວງ ແລະ ກະຊວງ, ອົງການ ໃຫ້ໄດ້ຮັບຜົນດີ, ຍູ້ແຮງຂະບວນການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາການ, ການສະເຫຼີມສະຫຼອງວັນສຳຄັນຂອງພັກ, ຂອງຊາດ, ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເປັນຂະບວນຟົດຟື້ນ. ສະຫາຍ ທອງລຸນ ສີສຸລິດ ມີຄຳເຫັນເນັ້ນໜັກຫ້າບັນດາວຽກງານຈຸດສຸມດັ່ງນີ້: ໜຶ່ງ, ເອົາໃຈໃສ່ຊີ້ນຳການລົງກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານ ຕາມແຜນພັດທະນາຂອງເມືອງ ແລະ ຂອງຕາແສງ ເພື່ອແກ້ໄຂຄວາມຫຍຸ້ງຍາກຂອງປະຊາຊົນ. ຄະນະພັກທຸກຂັ້ນຕ້ອງຖືເອົາວຽກງານນີ້ເປັນຄວາມຮັບຜິດຊອບໂດຍກົງຂອງຕົນ, ສຸມໃສ່ເຂດພູດອຍຫ່າງໄກສອກຫຼີກ ແລະ ຈຸດຫຼໍ່ແຫຼມຕ່າງໆ, ຈັດສັນງົບປະມານເພື່ອສ້າງ ແລະ ປັບປຸງໂຄງລ່າງພື້ນຖານ, ເສີມກຳລັງ ແລະ ປັບປຸງສອງກຳລັງໃຫ້ເຂັ້ມແຂງໜັກແໜ້ນ, ເຊິ່ງເປັນວຽກທີ່ຕ້ອງເຮັດເປັນປະຈຳ ແລະ ຕໍ່ເນື່ອງ. ສອງ, ສືບຕໍ່ຊີ້ນຳການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ ຕິດພັນກັບບັນຫາຫຍໍ້ທໍ້ໃນສັງຄົມໃຫ້ໄວ, ໃຫ້ທ່ວງທັນກັບສະພາບການ, ໂດຍສະເພາະການແກ້ໄຂບັນຫາປາກທ້ອງຂອງປະຊາຊົນ, ການຂະຫຍາຍການຜະລິດເປັນສິນຄ້າ, ມອບໃຫ້ລັດຖະບານເອົາໃຈໃສ່ຊີ້ນຳການວາງມາດຕະການຕ້ານແລ້ງຕ້ານຖ້ວມ, ການລະບາດຂອງພະຍາດ, ກໍຄືການຮັບມືກັບໄພພິບັດຕ່າງໆ, ລວມທັງບັນຫາອັກຄີໄພທີ່ເຫັນວ່າເກີດຂຶ້ນຢ່າງຕໍ່ເນື່ອງ. ສາມ, ສືບຕໍ່ນຳພາຊີ້ນຳການປັບປຸງກົງຈັກການຈັດຕັ້ງຂອງກະຊວງ, ອົງການ ແລະ ຂະແໜງການສາຍຕັ້ງຢູ່ທ້ອງຖິ່ນ ໃຫ້ຖືກຕ້ອງຕາມທິດຊີ້ນຳ, ມີຜົນສຳເລັດ ແລະ ທັນຕາມກຳນົດເວລາທີ່ວາງໄວ້. ພ້ອມກັນນັ້ນ, ກໍຮີບຮ້ອນສືບຕໍ່ກະກຽມຄວາມພ້ອມດ້ານຕ່າງໆ ໃນການຈັດຕັ້ງຕາແສງໃນຂອບເຂດທົ່ວປະເທດ, ໂດຍໃຫ້ມີແຜນກຳນົດສ້າງຕັ້ງ ຕິດພັນກັບແຜນຄົນ, ແຜນວຽກ, ຂະແໜງການ ແລະ ແຜນງົບປະມານ. ສີ່, ສືບຕໍ່ຊີ້ນຳການຍູ້ຂະບວນການກະກຽມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເປັນຂະບວນຢ່າງກວ້າງຂວາງ, ນຳເອົາບັນດາເອກະສານກອງປະຊຸມໃຫຍ່ໄປຈັດຕັ້ງສຳມະນາ, ຄົ້ນຄວ້າບັນຫາທີ່ຍັງບໍ່ທັນແຈ້ງ, ສືບຕໍ່ທາບທາມຄຳເຫັນໃຫ້ກວ້າງຂວາງ ແລະ ເຂົ້າລວງເລິກຕື່ມ. ຫ້າ, ກະກຽມການດຳເນີນຊີວິດການເມືອງທ້າຍສະໄໝຂອງຄະນະບໍລິຫານງານພັກກະຊວງ, ອົງການ, ນະຄອນຫຼວງ, ແຂວງ ແລະ ຄະນະບໍລິຫານງານສູນກາງພັກສະໄໝທີ 11 ຕິດພັນກັບການກະກຽມບຸກຄະລາກອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕາມຫຼັກການ, ຂັ້ນຕອນ ແລະ ລະບຽບການຢ່າງຮັດກຸມ ແລະ ເຂັ້ມງວດ.